າຍດີອາຈານ, ນ້ອງເອງມີຊື່ວ່າ ນາງແສງໄພວັນ ວົງສີທອນ ເປັນນັກສຶກສາພະຍາບານສາຍກົງ ລຸ້ນທີ 12 ມື້ນີ້ຈະມາສາທິດການສວນຍ່ຽວ. ກ່ອນອື່ນໝົດ ເຮົາຈະຕ້ອງສຶກສາຂໍ້ມູນຂອງຄົນເຈັບຈາກເອກະສານ. ຄົນເຈັບຊື່ນາງນ້ອຍ ອາຍຸ 30 ປີ ນອນຢູ່ຫ້ອງເບີ 2 ຕຽງ 3. ສາເຫດທີ່ເຮົາຈະແຍ່ຍ່ຽວກໍຄື ຄົນເຈັບກຽມຈະເຂົ້າຫ້ອງຜ່າຕັດ. ຫຼັງຈາກທີ່ເຮົາຮູ້ແລ້ວວ່າຄົນເຈັບເປັນຜູ້ໃຫຍ່ ຫຼືວ່າເປັນຜູ້ຍິງ ແມ່ນເຮົາຈະຕ້ອງໄດ້ເລືອກສາຍສວນ ກໍຄືສາຍ 14 ຫຼືວ່າສາຍ 16 ແຕ່ວ່າສາຍທີ່ເຮົາຈະມາສວນມື້ນີ້ເປັນສາຍ 14. ຫຼັງຈາກນັ້ນແມ່ນເຮົາຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກເຮົາລ້າງມືແລ້ວ ເຮົາກໍຈະມາກຽມອຸປະກອນໃຫ້ຄົບຖ້ວນ. ອຸປະກອນທີ່ເຮົາຈະໄປສວນຍ່ຽວມີ ຊຸດອາເຊື້ອ, ບວດແປງເສີບ, ສາຍສວນ, ຖົງບັນຈຸນ້ຳຍ່ຽວ, ຖົງມືອາເຊື້ອ, ສະແລງ, ນ້ຳຢາຫຼໍ່ລື່ນ, ເບຕາດິນ, ອັງໂກນ, ນ້ຳເຄັມ NSS, ສະກອດ ແລ້ວກະຊຸດຜ້າແຊ. ຫຼັງຈາກນັ້ນເຮົາກໍຈະນຳເອກະສານເຂົ້າໄປທັກທາຍຄົນເຈັບ. ສະບາຍດີເອື້ອຍ. ໂດຍ. ເອື້ອຍຊື່ຫຍັງເດ? ມານອນໂຮງໝໍໄດ້ຈັກມື້ແລ້ວ? ໂດຍ. ນ້ອງເອງຊື່ແສງໄພວັນເດີ ເປັນນັກສຶກສາພະຍາບານທີ່ລົງມາຝຶກງານຢູ່ຕຶກນີ້. ມື້ນີ້ນ້ອງຈະມາສວນຍ່ຽວໃຫ້ເອື້ອຍເດີ. ໂດຍ. ຈຸດປະສົງເພື່ອຕິດຕາມປະລິມານນ້ຳຍ່ຽວຂອງເອື້ອຍ. ຫຼັງຈາກນັ້ນເຮົາກໍຈັດສະພາບແວດລ້ອມໃຫ້ເໝາະສົມ, ເປີດໄຟ, ປິດພັດລົມ, ປິດຜ້າກາງ ແລ້ວເຮົາກໍຈັດທ່ານອນໃຫ້ຄົນເຈັບ ຫຼືວ່າແກ້ເຄື່ອງ. ຂໍອະນຸຍາດເດີເອື້ອຍ. ເຮົາຈະຈັດທ່ານອນໃຫ້ຄົນເຈັບ ຄືນອນຫງາຍ ແລ້ວກໍຊັນຫົວເຂົ່າ ຍ່າຂາອອກພໍປະມານ. ຫຼັງຈາກນັ້ນເອົາຜ້າຢາງ ແລ້ວກໍລ້າງມືດ້ວຍແອລກໍຮໍ. ນຳຊຸດອາເຊື້ອມາເປີດຢູ່ຫວ່າງຕາຂອງຄົນເຈັບ. ເຊື້ອໄຂເບຕາດີນ ຖອກຖົງຢອດ. ເຮົາຈະບີບໃບໃສ່ຜ້າແຊງ. ຫຼັງຈາກນັ້ນເຮົາກໍບີບສາຍຖ້ວຍ. ເຮົາກໍຈະມາຫັກນ້ຳຕານປະໄວ້ ຕີບຢ່າງດີ. ລ້າງມືດ້ວຍແອລກໍຮໍ. ກ່ອນເຮົາຈະໃສ່ຖົງມື ເຮົາກໍກວດສອບເບິ່ງກ່ອນວ່າຖົງມື ເບິ່ງວັນເດືອນປີເບິດອາຍຸ ເບິດອາຍຸ ຫຼືວ່າໃຊ້ໄດ້ບໍ່ ແລ້ວກໍກວດສອບເບິ່ງຂະໜາດທີ່ວ່າໃສ່ວ່າມັນພໍດີກັບມືເຮົາຫຼືບໍ່. ເຮົາຈະເອົາຜ້າກອງມາປົກ ໂດຍທີ່ເຮົາຈະບໍ່ໃຫ້ມືຂອງເຮົາສຳຜັດກັບຕົນຕົວຂອງຄົນເຈັບ ຫຼືວ່າສຳຜັດກັບອະໄວຍະວະ. ຂໍອະນຸຍາດເອື້ອຍ. ຫຼັງຈາກນັ້ນເຮົາກໍຈະດູດເອົາອາກາດເຂົ້າໃນສະແລງ 8 ຫາ 10 ຊີຊີ ແລ້ວເຮົາກໍທົດສອບເບິ່ງສາຍສວນວ່າມັນຍັງໃຊ້ງານໄດ້ຫຼືບໍ່ ທົດສອບເບິ່ງປຸ້ມເປົ້າ. ຖ້າມັນເປັນແບບນີ້ ສະແດງວ່າມັນໃຊ້ງານໄດ້. ແລ້ວເຮົາກໍບີບເອົາອາກາດອອກ. ຫຼັງຈາກນັ້ນເຮົາກໍທາວາສະລິນໃສ່ທີ່ສາຍ. ຜູ້ຍິງແມ່ນເຮົາຈະທາ 5 ຫາ 7 ຫຼືວ່າເຮົາຢາກທາຈົນສຸດກົກສາຍກໍໄດ້. ຫຼັງຈາກນັ້ນເຮົາກໍເອົາສາຍແດງໄປດູດນຳກັນ. ເຮົາຈະດູດນຳກັນ ຫຼືວ່າ 8 ຫຼື 10 ຊີຊີກໍໄດ້ເນາະ. ຫຼັງຈາກນັ້ນເຮົາກໍອະນາໄມອະໄວຍະວະເພດ. ອະນາໄມດ້ວຍແອມປູ. ແລ້ວເຮົາກໍເທ ທາເປຕາດິນ. ຫຼັງຈາກນັ້ນເຮົາກໍບອກໃຫ້ຄົນເຈັບຫາຍໃຈເຂົ້າ ຫຼືວ່າຫາຍໃຈອອກເລິກໆ ເພາະວ່າເຮົາຈະໄດ້ແຍ່ ເພາະວ່າ ຂໍອະນຸຍາດເດີເອື້ອຍ ຈະຫາຍໃຈເຂົ້າ ຫາຍໃຈອອກເລິກໆເດີ. ຫຼັງຈາກນັ້ນເຮົາກໍເບິ່ງວ່າມີນ້ຳຍ່ຽວໄຫຼອອກມາບໍ່ ຖ້າມີນ້ຳຍ່ຽວໄຫຼອອກມາ ເຮົາຈະຕ້ອງໄດ້ສີດນຳກັນ. ເຮົາກໍຄ່ອຍດຶງ ເຮົາກໍຄ່ອຍໆດຶງອອກມາ. ຫຼັງຈາກນັ້ນເຮົາກໍຕໍ່ສາຍ. ກ່ອນເຮົາຈະຕໍ່ສາຍ ເຮົາກໍສັງເກດເບິ່ງວ່າຖົງນ້ຳຍ່ຽວອັດໄວ້ແລ້ວຫຼືບໍ່ ຖ້າບໍ່ທັນອັດແມ່ນເຮົາຈະຕ້ອງໄດ້ອັດ. ດຽວເຮົາຈະໃສ່ສະກອດຕິບຢູ່ທີ່ທາງ ນີ້ເຮົາຈະມາຖອດຖົງຍ່ຽວ. ສະບາຍດີເອື້ອຍ, ມື້ນີ້ນ້ອງຈະມາຖອດຖົງຍ່ຽວໃຫ້ເດີ. ຄືຕອນເຮົາມາຖອດຖົງຍ່ຽວກໍຄືຈະໄດ້ມີແຕ່ສະອາດເນາະ, ເຮົາຈະໃສ່ຖົງມືສະອາດ ເພາະວ່າມັນເປັນຂັ້ນຕອນສະອາດ ບໍ່ໄດ້ອາເຊື້ອ. ເຮົາກໍ ອຸປະກອນທີ່ເຮົາຈະມາຖອດຖົງຍ່ຽວກໍມີ ຜ້າຢາງກັນເປື້ອນ ແລ້ວກໍຊາມໝາກຖົ່ວ ຊາມໝາກຖົ່ວໜຶ່ງອັນ, ຈອກເຫຼັກໜຶ່ງອັນ ແລ້ວກໍຜ້າແຊ. ເຮົາກໍຈະມາເບິ່ງນ້ຳຍ່ຽວ ປະລິມານໃນນ້ຳຍ່ຽວກ່ອນວ່າມີຫຼາຍຫຼືມີໜ້ອຍ. ຖ້າວ່າປະລິມານໃນຖົງນ້ຳຍ່ຽວມີຫຼາຍ ແມ່ນເຮົາຈະຕ້ອງໄດ້ຖອກນ້ຳຍ່ຽວຖິ້ມກ່ອນ. ຖ້າວ່າມີ 100 ຫຼືວ່າສ່ຳ 500 ແມ່ນເຮົາຈະຕ້ອງບໍ່ໄດ້ຖອກ ເຮົາຈະໄດ້ກົດເລີຍ. ເຮົາກໍດູດນ້ຳກັນອອກກ່ອນ ນ້ຳກັນທີ່ເຮົາສີດເຂົ້າໄປ. ຖ້າວ່າຄົນເຈັບລຸກຍ່າງໄດ້ ຫຼືວ່າອາການດີຂຶ້ນ ແມ່ນເຮົາຈະຕ້ອງແນະນຳໃຫ້ຄົນເຈັບເຂົ້າໄປອະນາໄມຢູ່ໃນຫ້ອງນ້ຳເອງ. ແລ້ວລະເດີເອື້ອຍ, ຫຼັງຈາກນັ້ນເຮົາກໍເກັບມ້ຽນອຸປະກອນ. ເອົາຜ້າຢາງກັນເປື້ອນອອກ ເອົາອັນນີ້ອອກ. ເຮົາກໍຈັດທ່ານອນໃຫ້ຄົນເຈັບໃນທ່າທີ່ເໝາະສົມ ໃນທ່າທີ່ສະບາຍ. ກໍຄືຕອນທີ່ເຮົາໃສ່ແລ້ວ ຕອນທີ່ເຮົາເຮັດຫຍັງຄົນເຈັບແລ້ວ ເຮົາຈະແນະນຳໃຫ້ຄົນເຈັບ ບໍ່ໃຫ້ດຶງສາຍສວນຍ່ຽວອີກ ບໍ່ໃຫ້ດຶງສາຍສວນຍ່ຽວ ເພາະວ່າມັນຊິເຮັດໃຫ້ມີເລືອດໄຫຼອອກ. ບໍ່ໃຫ້ຄົນເຈັບ ແລ້ວກໍແນະນຳໃຫ້ຄົນເຈັບນຸ່ງສິ້ນ ເພາະວ່າມັນຊິເປັນການງ່າຍ. ຫຼັງຈາກນັ້ນເຮົາຈະໄປລ້າງມື. ແລ້ວເຮົາກໍມາບັນທຶກໃສ່ເອກະສານ ບັນທຶກປະລິມານນ້ຳຍ່ຽວມີຈັກມິນລີລິດ ແລ້ວກໍລັກສະນະຂອງນ້ຳຍ່ຽວມີສີແບບໃດ ມີກິ່ນແບບໃດ ແລ້ວກໍລັກສະນະຂອງຄົນເຈັບຕອນທີ່ເຮົາແຍ່ໃຫ້ມີອາການເປັນແບບໃດ. ຂໍຂອບໃຈອາຈານ.